ໜ່ວຍພັກກອງບັນຊາການ ປກສ ເມືອງນານ ແຂວງຫຼວງພະບາງ ໄດ້ຈັດພິທີມອບຮັບໜ່ວຍພັກແຂວງຮູ້ນຳພາຮອບດ້ານປະຈຳປີ 2014 ພາຍໃຕ້ການເປັນປະທານຂອງສະຫາຍ ພັນໂທ ໄມ ສິງພອນ ແສງເພັດ ກຳມະການປະຈຳພັກເມືອງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ເມືອງນານ, ເຂົ້າຮ່ວມຂອງສະຫາຍ ສີວອນ ວົງຄຳຈັນ ເລຂາພັກເມືອງ, ເຈົ້າເມືອງເມືອງນານ, ມີບັນດາສະມາຊິກພັກສົມບູນ, ສຳຮອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ສະຫາຍ ພັນໂທ ໄມ ສິງພອນ ແສງເພັດ ກໍໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງເຄື່ອນໄຫວໜ່ວຍພັກໃນໄລຍະຜ່ານມາ. ຄະນະໜ່ວຍພັກໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເຊື່ອມຊຶມຕໍ່ແນວທາງຂອງພັກ, ລະບຽບກົດໝາຍຂອງລັດ, ຫັນເອົາແນວທາງນະໂຍບາຍຂອງພັກມາເປັນແຜນການລະອຽດຂອງໜ່ວຍພັກ, ເຊິ່ງສະແດງອອກສະມາຊິກພັກທຸກສະຫາຍ ມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມສັດຊື່, ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເປັນເອກະພາບກັນ, ເປັນເຈົ້າການປະຕິບັດກົດລະບຽບຂອງພັກ, ມີສະຕິຕໍ່ການຈັດຕັ້ງປະຕິບັດໜ້າທີ່ວຽກງານທີ່ໜ່ວຍພັກມອບໝາຍໃຫ້ ເຮັດສຳເລັດຜົນເປັນຢ່າງດີ. ຕໍ່ກັບຜົນງານດັ່ງກ່າວ, ເຊິ່ງສາມາດຕີລາຄາຈັດແບ່ງປະເພດຄື ຄະນະພັກແຂວງຮອບດ້ານໄດ້ສອງສະຫາຍ, ສະມາຊິກພັກແຂວງຮອບດ້ານໄດ້ 17 ສະຫາຍ, ໄດ້ຮັບໃບຢັ້ງຢືນໜ່ວຍພັກແຂວງຮູ້ນຳພາຮອບດ້ານປະຈຳປີ 2014. ພ້ອມດຽວກັນນີ້ ກໍໄດ້ມອບໃບຢັ້ງຢືນໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ ໃຫ້ແກ່ໜ່ວຍພັກ ປກສ ເມືອງນານ, ໃຫ້ກຽດຂຶ້ນມອບຂອງສະຫາຍ ເລຂາພັກເມືອງ ແລະ ກ່າວຮັບຂອງສະຫາຍ ເລຂາຄະນະພັກກອງບັນຊາການ ປກສ ເມືອງນານ.